ມອບແນວພັນເຂົ້າໜຽວວາປີ 1 ໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາລະວັນ ແລະ ເມືອງວາປີ. ແນວພັນເຂົ້າໜຽວວາປີ 1 ທີ່ມອບໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາລະວັນ ແລະ ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງວາປີໃນຄັ້ງນີ້ ລວມທັງໝົດ 240 ກິໂລ. ໃນນັ້ນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາລະວັນ ຈຳນວນ 120 ກິໂລ, ໂດຍການມອບຂອງທ່ານ ວິໄລສັກ ພົມພັກດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ຮັບໂດຍທ່ານ ຕີນ້ອຍ ນະສົມບັດ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສາລະວັນ. ສ່ວນມອບໃຫ້ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງວາປີ ມີຈຳນວນ 120 ກິໂລ, ໂດຍການມອບຂອງທ່ານ ວິໄລສັກ ພົມພັກດີ ຮອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມແຂວງສາລະວັນ, ຮັບໂດຍທ່ານ ວົງໄຊ ວົງສະຫຼາດເອ ຮອງປະທານຄະນະກຳມະການປົກຄອງເມືອງວາປີ, ຜູ້ຊີ້ນຳວຽກງານຂົງເຂດເສດຖະກິດ ມີທ່ານ ກົງຈັກ ດາດີວົງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງວາປີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ແນວພັນເຂົ້າໜຽວວາປີ 1 ແມ່ນໄດ້ມາຈາກການຄົ້ນຄວ້າທົດລອງ ໂດຍການສົມທົບກັນລະຫວ່າງຂະແໜງປູກຝັງກັບສະຖາບັນ ເລີ່ມແຕ່ປີ 2018 ຜ່ານການທົດລອງຫຼາຍລະດູ, ເຫັນວ່າລຳຕົ້ນແຂງແຮງ, ແຕກກໍດີ, ມີຄວາມທົນຕໍ່ຄວາມຮ້ອນ, ນ້ຳຖ້ວມ, ມີຄວາມທົນຕໍ່ພະຍາດໃບແຫ້ງ, ມີກິ່ນຫອມ, ອ່ອນນຸ້ມ, ຂາວ, ສະມັດຕະພາບ 4 ຫາ 6 ໂຕນຕໍ່ເຮັກຕາ. ດັ່ງນັ້ນ, ມາຮອດປີ 2026 ຈຶ່ງສາມາດຢັ້ງຢືນເປັນແນວພັນເຂົ້າໜຽວຫອມວາປີ 1. ແນວພັນເຂົ້າທີ່ໄດ້ຮັບຄັ້ງນີ້ ແມ່ນຈະໄດ້ມອບຕໍ່ໃຫ້ກຸ່ມການຜະລິດແນວພັນເຂົ້າບ້ານເປົ້າໝາຍ ເພື່ອຂະຫຍາຍເປັນແນວພັນເຂົ້າທີ່ດີ, ມີຄຸນນະພາບ, ຕອບສະໜອງໃຫ້ແກ່ການຜະລິດໃນລະດູແລ້ງ ແລະ ໃນລະດູຝົນ.